ເອົ້າ ພີ່ນ້ອງເອີຍ ເປີດພາບມາບັດນີ້ ພີ່ເດີ ພີ່ນ້ອງເດີ ວານນີ້ກໍບໍ່ໄດ້ລົງຄລິບເນາະ ມື້ນີ້ເຂົ້າມາຫາບ້ານນ້ອງຈັນທະນາອີກ ເພາະວ່າມີທາງພະອາຈານເພິ່ນຊື້ກະພຸຍມາໃຫ້ເພິ່ນເພເນາະ ກະພຸຍໄວ້ບ່ອນໃສ່ນ້ຳ ເພາະວ່າໂຕນີ້ເປັນກະພຸຍຂອງນ້ອງພິນເພເນາະ ກໍເລີຍວ່າພະອາຈານຊື້ ແລ້ວກໍຊື້ກອກນ້ຳມາໃຫ້ເພິ່ນ ບ່ອນຊິຕໍ່ເຂົ້າໃສ່ ຫຍັງເອີ້ນວ່າຕູ້ປັ່ນເຄື່ອງຫັ້ນແຫຼະເພເນາະ ຕູ້ປັ່ນ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມະນົງ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ສະບາຍດີ. ໂອ້ ໃສ່ສິ້ນເວີຍ ແນວນັ້ນຕິ ເປັນຜູ້ແຊວຜູ້ສາວໃສ່ສິ້ນ ເສຍດາຍແຕ່ໂຕຈ່ອຍເລີຍພີ່ນ້ອງເອີຍ ຈ່ອຍຄືແມງໄຍນີ້ ແຕກພີ່ນ້ອງເອີຍ. ໂອ້ໂຫ ລາວເລີຍ ຈະເຫັນຢູ່ບໍ່ FC ນີ້ ຈັກອີ່ຫຍັງຖືກ ມື້ນັ້ນເມືອກັບດວງຕາເຕີບັກແຮງ ຈັກຂີ້ຫີນຈັກອີ່ຫຍັງ ໂອ້ຍ ແຕກ ແຕກເລີຍພີ່ນ້ອງເອີຍ ຈັກຊິວ່າ ເດີ ໂດຍ ເອງ ລາຄາເຂົາຍັງໄດ້ເປັນໝື່ນສອງໝື່ນບໍ່ຈັກ ແວ່ນໂຕນີ້ເປັນໝື່ນຄະແນຢູ່ ຢ້ານ 20,000 ບໍ່ຈັກແວ່ນອັນນີ້ ໄປປ່ຽນໃໝ່ ແຕ່ບໍ່ມີເງິນກໍຊິຫາອັນນັ້ນມາຕິດເອົາ ຂີ້ຫຼ້າຍເດ້ເນາະ. ນີ້ ຊື້ກະພຸຍ ເອົາ ຜູ້ນີ້ບໍ່? ປາດໃຫ້ຮຽບຮ້ອຍ ເຂົາປາດຮຽບຮ້ອຍເລີຍ ວາງໄດ້ເວີຍ ແບກໂລດ. ນະ ຈັນທະນາ ນີ້ມາເອົາໂຕນີ້ ໄປເອົາທາງນັ້ນໄປ ແມ່ງອັນນັ້ນ ທໍ່ ເອົາທໍ່ກ່ອນພີ່ນ້ອງເອີຍ ລົດກໍດຳອີ່ຫຼີ. ເອົາທໍ່ຕໍ່ ໄປ ໄປໄວ້ຢູ່ ໃຫ້ນັ້ນຕໍ່ໃຫ້. ໂອ້ ເທໝົດບໍ່ທາງນີ້ກະ? ໃຜເທໃຫ້? ຫຶ? ໂອ້ ດຳເລີຍເນາະ ດຳເລີຍເດ້ນີ້ ຂະໜາດລ້າງເມື່ອຄືນນີ້. ແນວຝົນຕົກນີ້ ລົມພາຍຸມັນພັດເລີຍ. ບໍ່ຕິດອກ ດຳກໍດຳນະເວີຍ. ເອີເດ້ ພຸ້ນຍາມແລ້ງເພິ່ນຮັກສາ. ໂດຍ. ໂຕນີ້ ເພິ່ນເທນັ້ນເລີຍເນາະ ຕິເນາະ. ໂດຍ. ບັດນີ້ເດ້ ນ້ຳບໍ່ໄຫຼບໍ່? ໄຫຼ ແຕ່ວ່າຍັງ ເຂົາວ່າລາວວ່າ ມັນບໍ່ໄຫຼມານີ້ບໍ່? ໄຫຼຄືກັນ. ຮະ? ຖ້ານ້ຳບໍ່ມາແຮງກໍບໍ່ໄຫຼ. ຄືບໍ່ກໍ່ນີ້ເລີຍ? ຫຶ? ບໍ່ ລາວວ່າຢ້ານນ້ຳມັນໄຫຼໄປທາງນີ້ລາວ. ເອົ້າ ຊິໄຫຼ ບັດນີ້ລະ ບັດນີ້ລາວວ່າຕົວເອງຊິກໍ່ໃຫ້ມັນສູງ. ນີ້ລາວວ່າ ກໍ່ກັນເລີຍ ໄປເປັ່ງນ້ຳຢູ່ຫັ້ນເອົາ. ໂດຍ. ມັນຫຼຸບບ່ອນນີ້ພີ່. ໂດຍ ມັນຫຼຸບບ່ອນນີ້. ຮຽບຮ້ອຍເນາະ. ໂດຍ. ນ້ຳບໍ່ໄຫຼມາບໍ່ ຫຼືວ່າໄຫຼໄປພຸ້ນ? ໄຫຼໄປພຸ້ນນີ້ແຫຼະ. ຄືວ່າໄຫຼມານີ້ບໍ່ໄດ້. ຮຽບຮ້ອຍເນາະ. ໂດຍ. ອັນໂຕນີ້ຕໍ່ໄດ້ບໍ່? ຕໍ່ກອກມາເດີ. ໄດ້. ໂດຍ. ໃຫ້ລາວຕໍ່ໃຫ້. ໂດຍ. ເພາະວ່າໃຊ້ໄວ້ໃຫ້ແມ່ເດີ ໃຫ້ແມ່ເອົາມາໃຫ້ແມ່ ແມ່ໄປຕໍ່ທໍ່ຕົວນັ້ນ. ທາງໜ້າບໍ່ຕໍ່ບໍ່ ນັ້ນບໍ່ ບໍ່ເທບໍ່? ເທຄືກັນ ແຕ່ວ່າລາວວ່າຝົນຕົກຢ້ານແບບເວລາ ມັນຍ້ອຍ ມັນອັນນັ້ນເສຍນະ. ຝົນຍັງຍ້ອຍຢູ່ ວ່າມັນແຫ້ງເນາະ ແຫ້ງເທແຕ່ພຸ້ນມາເດີ. ມີແຕ່ເທເບື້ອງນີ້ ທາງຂ້າງເບື້ອງນີ້ບໍ່ໄດ້ເທກໍໄດ້ພຽງເນາະ. ໂດຍ. ເອົາໄວ້. ໂດຍເນາະ. ເປັນບໍ່ຕໍ່? ເປັນ. ໂອ້ ເກັ່ງຢູ່ຂະໜາດນັ້ນເນາະ. ເພາະວ່າໄປຫາຖາມຕອນບໍ່ມີ ມີແຕ່ໂຕເຈົ້າທ່າແຫຼະແບບນັ້ນ. ໂດຍ ໂດຍ. ໂຕແນວສີດບໍ່ມີເພິ່ນວ່າ ເມື່ອຍ. ສອງບ່ອນແຫຼະ ມັນເຈາະເບື້ອງຫັ້ນ ນ້ອງຂຶ້ນໄປເບິ່ງ ນ້ອງຄິດວ່າບໍ່ໄດ້ເຈາະ ເຂົາເຈາະບັກອີຫຼາ. ຖ້າເອົາເດີ. ໂດຍ. ໝົດແລ້ວບໍ່? ເອົາຕອນນັ້ນລະ ຖ້າກັນມອດແລ້ວຕອນນັ້ນ. ໂດຍ. ຖ້າຂາມັນນັ້ນແຫຼະ ແລ້ວກໍເອົາ ຄັນວ່າມີຫຍັງ ນ້ຳມັນ ມັນລີນເດ້ ຈັກບໍ່? ໂດຍ. ຕົວດຳໆ ຕອນນັ້ນມັນຊິຕາຍເລີຍ. ມັນລີນຕອນນັ້ນ ບໍ່ເຫຼືອ. ໃສ່ແລ້ວບໍ່? ຮະ ບ່ອນໄວ້ ບໍ່ເໝັນບໍ່? ບໍ່ເໝັນບໍ່? ຮະ ບໍ່ ນີ້ເຂົາເຈາະໄວ້ເດ້ ເຂົາເຈາະໄວ້ແຕ່ດົນ. ຂ້ອຍຫາຊື້ໂຕເຂົາເຈາະເລີຍນະ. ອັນໂຕເຮົາບໍ່ເຈາະ ເຂົາເປີດ ອັນເໝັນເດ້ຕອນນັ້ນ. ໂດຍ ແມ່ນ ມັນເໝັນ. ອັນນີ້ແບບເຂົາເຈາະແລ້ວອາຍມັນອອກມາ. ມີກະພຸຍເອງລະສະບາຍບາດນີ້ ແມ່ນບໍ່? ແລ້ວໝົດແລ້ວເດ້ບາດນີ້ ຈັນທະນາ. ນີ້ກໍບໍ່ພະບໍ່? ໂດຍ ບໍ່ພະ. ຮຽບຮ້ອຍເນາະ. ຕອນນີ້ອັນຈົ່ງບໍ່ພະມາດອກເນາະ. ບໍ່ພະບໍ່? ບໍ່ ບໍ່ພະ. ສ່ວນຫຼາຍມັນພະມາແຕ່ເລື່ອງຫັນມັນ ນີ້ບໍ່? ໂດຍ. ພະຢູ່ບໍ່? ພະ ແຕ່ວ່າແຖວນີ້ມັນບໍ່ໄດ້ປຽກດອກ. ແຖວນີ້ມັນຮູຕົວນີ້ ພະ ຕົວນີ້ບໍ່? ໂດຍ ບໍ່ໄດ້ປຽກດອກ. ສົມມຸດວ່າມັນພະມາທາງນີ້ ມັນປຽກ ແຕ່ວ່າມັນພະມາທາງຫັ້ນ ມັນບໍ່ປຽກ. ກັນທາງພຸ້ນເນາະ. ໂດຍ. ຝົນກໍເພິ່ນຊິພະຄູ່ມື້ເນາະ. ໂດຍ. ບໍ່ເປັນຫຍັງດອກ ອັນນີ້ນະ. ດີໆ ລູກ ຈະໜ້ອຍຈຸກລູກ. ໄດ້ຫຍັງກິນ? ຕົ້ມໜໍ່ໄມ້ ໄປຫາໜໍ່ໄມ້ກັບຈັນທະນາ. ໂອ້ ໄປຫາໃສ? ຢູ່ຫ້ວຍລະນອງ. ຫ້ວຍລະນອງນີ້ບໍ່? ແຕ່ໂຕນີ້ຕິບໍ່ໄດ້ແປງນີ້. ໂດຍ ບໍ່ທັນໄດ້ແປງ ແລ້ວບັດນີ້ ໃຫ້ລາວແປງງາມເລີຍເດີ. ຂີ້ຫຼ້າອີ່ຫຼີນີ້ ແນມເບິ່ງກະ ໄອ້ແດງຈັດການນີ້ ແປງງາມແດ່ໂຕນີ້. ລີດງາມໆ ປາດອອກແລ້ວກໍໃຫ້ລາວລີດງາມໆ ນີ້. ບ່າວນົງ ສ່ຳໃດຕ້ອງເຮົາປັບແບບຄວາມບໍ່ເຢັນ ແບບມັນບໍ່ແຫ້ງ. ຕົວໃດ? ຕູ້ເຢັນ. ນ້ອງລືມຖາມ. ຕູ້ເຢັນ. ໂດຍ. ໃສ່ແລ້ວບໍ່ຂອງກິນ? ໃສ່. ໂອ້ ໄກ່ບໍ່? ໂດຍ ໄກ່ຂອງອີ່ແມ່ເຂົາ ອັນນັ້ນ ພີ່ນ້ອງໃຫ້ ມື້ເຂົາເອົາກັນເດ້. ໃຜເອົາກັນ? ອັນນີ້ຄົນກັບບ້ານເຮົານີ້. ໂອ້ ເປີດແລ້ວບໍ່ນີ້? ເປີດ ແຕ່ບໍ່ຮູ້ວ່າ ໂອ້ ເປີດແຮງແທ້ເວີຍ. ສ່ຳໃດມັນເຢັນ ນ້ອງຮູ້. ກຳລັງເປີດມື້ນີ້ບໍ່? ມື້ນີ້ບໍ່ ຫຼືມື້ອື່ນ? ຄືນນີ້? ມື້ຄືນນີ້. ມັນແຮງໂພດເດ້ນີ້ ເບິ່ງພຸ້ນ ກາບນີ້ເຫັນບໍ່? ນ້ອງບໍ່ຮູ້ເດ້ ວ່າເອົາໜັງສືອັງກິດ ນ້ອງບໍ່ຮູ້. ສ່ຳນີ້ກໍປານໃດແຫຼະ. ບໍ່ຮູ້ວ່າຈັກເບື້ອງໃດ ເບື້ອງໃດ. ອັນນີ້ນີ້ ເຫັນບໍ່ນີ້? ຄັນເປີດມາຈ້ຳນີ້ນີ້ ເປັນນ້ຳກ້ອນ. ໂອ້ ວ່າຊິຖາມກະລືມ. ສ່ຳນີ້ກໍພໍແລ້ວນີ້ ສ່ຳນີ້ກໍໄດ້ນີ້. ໂດຍ. ແລ້ວເຮົາ ມັນບໍ່ເປັນລະເບີເດ້ຕອນນີ້. ໂດຍ. ຖ້າມັນກາມຮຽບຮ້ອຍ ເຈົ້າບໍ່ ມັນກາມແຮງ ນີ້ມັນຖ້ວມຕົວນີ້ ເຈົ້າບໍ່ນີ້ ຖ້ວມຕົວແດງໆ ອັນນີ້ນີ້ ມັນກາມເກີນ ແລ້ວກະບີບຕົວນີ້ ເຈົ້າບໍ່? ໂດຍ. ເຮົາບີບຕົວນີ້ ມັນກໍຊິດີດປັກ ມັນກໍນ້ຳໄຫຼລົງເອງ. ໂດຍ. ນ້ອງບໍ່ຮູ້ເດ້ເນາະ. ຕົວນີ້ເຮົາກໍບໍ່ປະຢູ່ນີ້ ປະຢູ່ເທິງ ປະຢູ່ເທິງນີ້ ຢູ່ນີ້ມັນປະບໍ່ໄດ້ ຊີ້ນ. ໂດຍ. ນີ້ແຫຼະ. ບໍ່ຮູ້ ນ້ອງພິມຢູ່ໃນໂທລະສັບກໍບໍ່ອອກ ອັນເຮັດແນວໃດວ່າມັນບໍ່ເປັນ. ນີ້ແຫຼະໄວ້ ບ່ອນຢູ່ເຮັດກິນ ພີ່ນ້ອງເອີຍເນາະ. ນີ້ອ່າງ ແຕ່ວ່າຕົວນັ້ນຄືມັນນັ້ນເລີຍນະ ຍ່ອຍເລີຍ. ມັນຍ່ອຍເລີຍ ເພາະວ່າບໍ່ທັນໄດ້ໃສ່ຫົວ ເພາະວ່າພວກນ້ອຍຍັງວ່າຊິເອົາອີກ ຕໍ່ເອົາ ແລ້ວກໍ ໂອ້ ມັນຍາກ ກໍເລີຍບໍ່ທັນໃສ່. ມັນຢາກຈໍ້ໂພດ ເຈົ້າບໍ່? ໂດຍ. ມັນຈໍ້ກັບຜະໜັງໂພດ ບໍ່ດັງ. ໂດຍ. ຫຍັບມານີ້ມັນຈັ່ງຂຶ້ນ ມັນຈໍ້ ມັນຊິອູ້ໆ ມາພີ້ແລ້ວມັນ. ໂດຍ. ຄວັນ ແລະ ບາດນີ້ ມີແຕ່ມື້ໃດມັນເອື້ອນ ແລ້ວກະໃສ່ຈອດຕົວນີ້ນີ້ ເພິ່ນໄປຈອດ ໃຫ້ດາບ່າວຈອດກໍໄດ້ຕິ. ໄດ້. ບອກດາບ່າວມາຈອດ. ແຕ່ວ່າບໍ່ໄດ້ຫົວລະໄດ໋. ແມ່ນບໍ່? ໂດຍ ເພາະວ່ານ້ອງຂຶ້ນໄປຕິດແລ້ວ. ຕົວນີ້ກໍໃສ່ລັອກອີກ ພີ່ນ້ອງເອີຍ ລັອກຂ້າງແນ່ ບໍ່ມີດອກ ເຫຼືອມມາບໆ ໂລດເນາະ ຈັນທະນາ. ໄດ້ໝົດແລ້ວເຈົ້າ ຄົບໄວ້ເດ້. ຢາກໄດ້ຫຍັງອີກບາດນີ້? ບໍ່ ຢາກໄດ້ຫຍັງຫາເອງເດີບາດນີ້ເດີ ຍິນບໍ່? ໂດຍ. ມັນໄດ້ເບິດເດ້ ຄົບໄປເດ້ບາດນີ້ ມີຫຍັງເນາະ ງາມເລີຍນີ້. ບໍ່ຢ້ານຜີຢ້ານພາແລ້ວບາດນີ້ ຈັນທະນາວ່າ ຊິຢ້ານຫຍັງອີກ ຍ່າງລົງແຕ່ກະລ່າງມາແມ່ນບໍ່ ຈັນທະນາ? ຍ່າງລົງແຕ່ເຮືອນມາ ລົງໃສ່ກະລ່າງ ກະລ່າງກໍບໍ່ມີງູມີງຽວເດ້ບາດນີ້ ເທໝົດແລ້ວເດ້ແມ່ນບໍ່? ແລ້ວກໍເຂົ້າຫ້ອງນ້ຳ ໂອ້ ໝົດເທົ່ານັ້ນແຫຼະ ພີ່ນ້ອງເອີຍເນາະ ເຂົ້າໄປຫ້ອງນ້ຳ ນີ້ຕູ້ຊັກຜ້າ ຫ້ອງນ້ຳອາບ ຫ້ອງນ້ຳຖ່າຍ ຮ້ານເຮືອນຄົວ ໂອ້ ງາມເດ້ ເຮືອນຈັນທະນານີ້ ສົມບູນເນາະ ບ່ອນນີ້ກໍຕັ້ງຮ້ານ ຈັກບໍ່? ນີ້ ມັກຮ້ານແບບໃດຮ້ານ? ມັກຮ້ານແບບໃດ? ຂາຍເຄື່ອງ ຫຼືວ່າຂາຍເຂົ້າໜົມຂະໜົມ ຂາຍເສື້ອຜ້າ ຂາຍຂອງຢູ່ຂອງກິນ ມັກແບບໃດ? ມັກແບບຂາຍເຄື່ອງ ຂາຍຂະໜົມນີ້ ຮະ? ມັກ ຂາຍຂະໜົມ ຂາຍເກືອແປ້ງນົວນີ້ບໍ່? ໂດຍ. ແບບນັ້ນບໍ່? ໂດຍ. ເປັນຢູ່ບໍ່ຂາຍ? ຫຶ? ບໍ່ຮູ້. ບໍ່ຮູ້. ໂດຍ ຫຼານບໍ່ທັນຮູ້. ຫຼານບໍ່ທັນຮູ້ ບັດໃຫຍ່ໄປແລ້ວເນາະ ບັດໃຫຍ່ຈະຂາຍເວີຍ ໂຕນີ້ເອົາເກັບໄວ້ເດີ ໃຫ້ແມ່ເກັບໄວ້ ບັດມັນນັ້ນແລ້ວກໍຕອກ ຍິນບໍ່? ນີ້ ຈັນທະນາ ຂອງກິນ ນີ້ເດ້ ມາເອົາໂລດນີ້ ສ່ຳໃດເຈົ້ານີ້ ໂພດ ໄປເອົາ ໄປເອົາຖ້ວຍໄປ ນີ້ ມື້ນັ້ນກໍມີທຸກຮ້ານກິນ ພໍດີແລ້ວສ່ຳນີ້ ພໍດີກິນໄດ້ເກັບ ໂອ້ເນາະ ມີຜັກພີ່ນ້ອງ ນີ້ນະ ເຫັດ ເຫັດຜັກເນາະ ເຫັດຫູໜູບໍ່? ເຈົ້າເອີ້ນເຫັດຫຍັງນີ້? ຫຶ? ຂີ້ຕົນ. ຂີ້ຕົນ. ບໍ່ແມ່ນ. ອີຫຍັງຊື່ ຈັນທະນາ? ຮະ? ຂີ້ຕົນ. ຂີ້ຕົນ. ໂອ້ ຂີ້ຕົນ ເຫັດຂີ້ຕົນ ເຫັດຫູໜູນີ້ແມ່ນຫຍັງນີ້? ເອົາ ພາສາຈັນທະນາ ແມ່ນຫຍັງນີ້? ຫູ. ຫູ. ແມ່ນບໍ່ຫູ? ຮະ? ພາສາເຈົ້າເອີ້ນຫຍັງອັນນີ້? ງຽງ. ຮະ? ງຽງ. ງຽງ. ອັນນີ້ຄືເອີ້ນວ່າເຫັດງຽງ ງຽງ ເຫັດງຽງ ແມ່ນບໍ່? ກິນແຕ່ດິນຊາຍ. ເຫັດງຽງ ເຫັດງຽງ ເອົາອອກ ເອົາ ເກັບ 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 ເກັບເມືອແກງ ເກັບເມືອແກງເຫັດງຽງ ແກງໃສ່ຕົ້ມຈ້ຳແຈ່ວກໍແຊບເດ້ ເຫັນບໍ່? ໂອ້ ອຸດົມສົມບູນອີ່ຫຼີ ບ້ານນ້ອງຈັນທະນານີ້ ມີຂອງກິນຢູ່ແຄມເຮືອນ ເກັບໝົດເດີ. ຮຽບຮ້ອຍ ເປັນໄງເນາະ ເຮືອນນ້ອງຈັນທະນາ ເທກະລ່າງກໍຮຽບຮ້ອຍແລ້ວ. ອັນນີ້ກໍມື້ມັນແດດໆ ພຸ້ນແຫຼະ ຈຶ່ງຊິໃຫ້ເພິ່ນມາເທທາງໜ້າ ເພາະວ່າອາຈານເພິ່ນວ່າບໍ່ເທ ບໍ່ເທເດີ ພີ່ນ້ອງເນາະ. ຍັງຊິໄດ້ເທຢູ່ດອກອັນນີ້ ທາງໜ້າທາງຂ້າງຮຽບຮ້ອຍໝົດແລ້ວ. ເຫັດອີຫຍັງເຂົາເອີ້ນ? ເຫັດງຽງ ເຫັດງຽງຫັ້ນນະ. ເອົາ ພາສາເຈົ້າເດ້? ເຫັດກະເຕົ້າ. ເຫັດກະເຕົ້າ. ອັນນີ້ ມື້ນັ້ນກໍເກັບ ຫຼາຍເຕີບຢູ່ເດ້ ພໍໄດ້ກິນ ເຫັດກະໂຕນ ໂຕໃຫຍ່. ສ່ຳນີ້ແຫຼະພໍດີ ໃຫຍ່ໂພດມັນເມືອກ. ນ້ອງພິນໄປໃສ? ນ້ອງພິນ ນາໃຜ? ອັນນັ້ນເດ້ ນາໄອ້ນວນເດ້ ຮູ້ບໍ່? ໂອ້ ລາວໄປຮັບຈ້າງຢູ່ຫັ້ນ. ໄປຮັບຈ້າງບໍ່? ໂດຍ ວັນ ນຳແມ່. ວັນເທົ່າໃດ? ບໍ່ຮູ້ຄືກັນ ເຂົາບໍ່ໄດ້ບອກກັນ ເພາະວ່າເຂົາຮັບເໝົາລ້ານໜຶ່ງ ແຕ່ວ່າບໍ່ແມ່ນແຕ່ພວກອີ່ແມ່ ພວກຢູ່ລຸ່ມອີກ. ຮັບເໝົາ? ໂດຍ. ໂອ້ ນ້ອງພິນໄປຮັບຈ້າງ ເປັນໄງ ບໍ່ມີເງິນຊິຂຶ້ນເຮືອນບໍ່? ໝົດແລ້ວບໍ່ນີ້? ໝົດ. ໝົດແລ້ວບໍ່ນີ້? ເອົາໄວ້ດີເຕ້. ມັນບໍ່ກ້າມບໍ່? ຍັງໜ້ອຍໜຶ່ງ ບໍ່ໄດ້ກ້າມ ເພາະວ່ານ້ອງໃສ່ ຄັນວ່ານັ້ນກໍທານີ້ເດ້ ໃສ່ເສົາເຮືອນເສົາຫຍັງຫັ້ນ. ໂດຍ ຄັນວ່າດີກວ່າທີ່ປະຫຍັງ ທາ ມັນຢູ່ລຸ່ມຕົວນີ້ແລ້ວມັນບໍ່ເຈາະ ມັນຢູ່ເທິງ ບັດມັນເຈາະ ແຕ່ວ່າມີເດ້ ຂ້ອຍທາເດ້ຢູ່ເທິງ. ທາອີກເວີຍ ໂພດໂພເດ້ເນາະ ມັນບໍ່ເຈາະ. ຕົວນີ້ແຫຼະ ຂ້ອຍທາຕົວນີ້ສີ່ຫ້າເທື່ອ ທາແຕ່ມັນກໍເຈາະອີກເນາະ. ຕົວຢູ່ເທິງແຮ່ງຫຼາຍກວ່ານີ້ ຕ້ອງປັດອອກ ປັດອອກ ຈົນນີ້ ຕ້ອງໝົດຊົ່ວໂມງມັນເຈາະ. ຂ້ອຍຢ້ານຢູ່ເທິງນີ້ໄດ້ບໍ່ 2-3 ເດືອນ. ປ່ຽນເສົາໃໝ່ເນາະ. ໂດຍ. 2-3 ເດືອນປ່ຽນເສົາໃໝ່ບໍ່ໄດ້ເດ້ ເປັນໄດ້ປ່ຽນແມ່ນບໍ່? ແມ່ນ ແລ້ວບໍ່ເປັນ ບໍ່ເປັນປ່ຽນ ພິລຶກດີນາ ກໍເບື້ອງໃນແຮ່ງພິລຶກ. ເສົາອື່ນບໍ່ເປັນອີສັງ. ເສົານ້ອງພິນເປັນຫຍັງເນາະ? ໂດຍ ບໍ່ທັນເປັນອີສັງ. ເຈົ້າຕັ້ງຂຶ້ນປາບກໍເປັນປຶບເລີຍ. ນັ້ນແຫຼະ ແຕ່ໂຕດຽວບໍ່ທັນຕັ້ງກໍເປັນແລ້ວນະ. ເປັນແລ້ວ. ແມ່ນ ນ້ອງບອກແລ້ວເດ້ ໃຫ້ອ້າຍແດງ ເດ້ວ່າຄືອັນນັ້ນເຈາະແລ້ວ. ໂອ້ ຄັນມັນເປັນຕອນນັ້ນເຮົາຮູ້ ເຮົາກໍບໍ່ໃສ່ເດ້. ພໍດີອ້າຍແດງວ່າ ບໍ່ຫຼາຍດອກ ມັນເຈາະບໍ່ຫຼາຍດອກ ໜ້ອຍໜຶ່ງ. ພວກກັບບ້ານເຂົາເວົ້າວ່າ ໂອ້ຍ ຫຼາຍນະ ມັນເຈາະ ຄັນມັນໄດ້ເຈາະສ່ຳນີ້ ແລ້ວມັນໄດ້ເຈາະ ຕ້ອງມັນໄດ້ເຈາະເລີຍ ລະວ່ານັ້ນ. ແຕ່ວ່າອ້າຍແດງລະບໍ່ເຊື່ອນະ ແຕ່ເຮົາກໍບໍ່ຈັກຊິເວົ້າບັດນີ້. ກໍສີດເອົາແຫຼະ ມື້ຊາໂດ ຫາແນວຢາມາສີດ ບໍ່ນີ້ເບິດກ່ອນ. ໄປຮັບຈ້າງ ຮັບຈ້າງ. ໂຕຄົນຢູ່ບ້ານບໍ່ຄ່ອຍບໍ່? ແມ່ນ ໄອ້ໜຸ່ມໂຕຢູ່ບ້ານກະດຳເດ້. ໂອ້ ຮັບຈ້າງ. ເຈົ້າຄືບໍ່ໄປ? ຫື? ແມ່ບອກໃຫ້ຫຼານຢູ່. ໃຫ້ຫຼານຢູ່. ໃຫ້ເຈົ້າຢູ່. ໂດຍ. ເພິ່ນບອກຫຼານໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ກັນເປັນຢູ່ບໍ່ດຳນາ? ເປັນ. ເປັນບໍ່? ເປັນ. ງາມບໍ່? ຮະ? ເພິ່ນບໍ່ເປັນດຳ. ເປັນຢູ່ບໍ່? ເປັນ. ເຄີຍດຳນາບໍ່? ປີກາຍລາວກໍໄປດຳນາໄອ້ມ່ວນນັ້ນແຫຼະ. ບໍ່? ໂດຍ ລາວໄດ້ ພໍດີລາວໄປ 2 ວັນ ພໍດີລາວໄດ້ 250,000. 2 ວັນ 250,000. ໂດຍ ແລ້ວເຂົາຮັບເໝົາເດ້. ໂອ້ ແຕ່ດຳກໍເປັນເນາະ. ຜູ້ໃດນັ້ນໄປຊ່ອຍບ່າວມິກຈັ່ງໃດ ເຈົ້າບໍ່? ເດີ ມື້ດຳໄປຊ່ອຍເພິ່ນ ເພາະເພິ່ນມາຊ່ອຍເຈົ້າເດ້ ເຮັດເຮືອນ ຍິນບໍ່? ເຈົ້າກໍໄປກັບແມ່ເດີ ໄປຊ່ອຍບ່າວມິກນີ້ເນາະ ນີ້ໃກ້ໆນີ້ ເຫັນບໍ່ໜ້າເພິ່ນ? ໜ້າສະໂດຍຈັກບໍ່? ສະໂດຍ ບໍ່. ໝົກກ້ອງ ພໍ່ກ້ອງ. ບໍ່ເຄີຍໄປບໍ່? ບໍ່. ໃກ້ໆຫັ້ນແຫຼະ ໃກ້ໆກັນຫັ້ນແຫຼະ. ເຈົ້າກໍໄປຊ່ອຍເພິ່ນ ປະມານສາມມື້ກໍແລ້ວດອກ ແຕ່ເພິ່ນຫວ່ານມື້ດຽວກໍແລ້ວຢູ່ດອກ. ເພິ່ນຫາເຂົ້າເດ້ ບ່າວມິກກັບບ່າວຊາຍເດ້ ຈັກບໍ່ ນາຕອນນັ້ນ ເພິ່ນເຮັດນາເຂົ້າ ນາເອງບໍ່ມີດອກ ເຮັດນາເຂົ້າ ເຈົ້າກັບແມ່ໄປຊ່ອຍ. ເພິ່ນກໍບໍ່ມີນາດອກພີ່ນ້ອງເນາະ ເພາະວ່າພໍ່ແມ່ບ່າວນົງບໍ່ມີນາເດ້ ບໍ່ມີນາບໍ່ມີໄຮ່ ຫາເຮັດນາເຂົ້າກິນ. ແຕ່ລະປີບ່າວນົງກໍເຮັດ ຕອນນັ້ນກໍຢູ່ນີ້ແຫຼະ ເຮັດນາເຂົ້າ ນາບ່າວວົງ ຮູ້ຈັກບໍ່? ອ້າຍເຮັດຕອນນັ້ນແຕ່ກີ້ຢູ່ຫັ້ນແຫຼະ ເຮັດນາ ທ່ຽວມາຢູ່ນີ້ ຈະວ່າຈັກເທົ່າໃດ ແຕ່ກີ້ພີ່ນ້ອງເນາະ ບ່າວນົງກໍຢູ່ນີ້ ຢູ່ບ້ານຈະກຳໃຫຍ່ ແຕ່ວ່າເຮັດແຕ່ກີ້ເຮັດກັບພໍ່ກັບແມ່ ເຮັດນາເຂົ້າ ນາເອງບໍ່ມີ. ຄັນມີນີ້ຮູ້ວ່າແມ່ຈັນທະນາຊິມາຊ່ອຍ ແມ່ຈັນທະນານີ້ ເອົາແມ່ຈັນທະນາໄປດຳນາແຫຼະ. ໄປບໍ່? ຊິເອົາໄປດຳນາ ຂີ່ລົດນີ້ແຫຼະໄປເຮົານະ ເອົາລົງໄປ ໄປຊ່ອຍ ມື້ໜຶ່ງກໍແລ້ວອີກດອກ ຄັນເປັນດຳເດ້ ຄັນບໍ່ເປັນໄປເຂົ້າກ້າຫັກໝົດພຸ້ນເດ້ເວີຍ. ແຕ່ກໍເປັນຢູ່ດອກ ໃຫຍ່ 9 ປີ 10 ປີ 11 ແລ້ວ ໂອ້ຍ ເປັນ ແມ່ນບໍ່? ແຮງແຖວນີ້ນີ້ ນ້ອຍໆ ສ່ຳນະ ນ້ອງອີ່ຫຍັງ? ນ້ອງຖ້ວຍຫັ້ນກໍເປັນເດ້ ເຂດ ເພາະວ່າແຕ່ກີ້ ວ່າຊິໄປ ແຕ່ວ່ານ້ອງບໍ່ໃຫ້ລາວໄປ ເພາະບໍ່ມີໃຜເບິ່ງນ້ອງເດ້ ຊິຫາໜໍ່ໄມ້ ບໍ່ມີຄວາມຄິດ. ໃຜບອກກໍໄດ້ເງິນເດ້ເນາະ. ເຂົາເມົາບໍ່? ແມ່ນ ເຂົາເມົາ ພໍດີຫຼານສອງຄົນນີ້ກໍບໍ່ມີໃຜເບິ່ງ ເພິ່ນຊິໄປ. ໂອ້ ນ້ອງພິນ ແມ່ໄປໝົດ ໄປເບິດ. ຈັກຄົນ? ສອງຄົນຫັ້ນແຫຼະ ລວມໝົດຫັ້ນນະ ເຂົາເມົາ. ບໍ່ຮູ້ ຄົນຢູ່ລຸ່ມນ້ອງບໍ່ຮູ້ ເພາະວ່າ ໂອ້ ຄັນ 10 ປາຍຄົນນີ້ ສົມມຸດລ້ານໜຶ່ງເທົ່າໃດຊິໄດ້? ລ້ານປາຍບໍ່? ລ້ານໜຶ່ງ ເຂົາວ່າ ໝົດເລີຍ? ແມ່ນ ໝົດນາຫັ້ນບໍ່? ບໍ່ ເຄິ່ງໜຶ່ງຫັ້ນເຂົາດຳແລ້ວ ເພາະວ່າເຂົາຈ້າງໝົດຫັ້ນ 3 ລ້ານ ບາດນີ້ ພວກນ້າສາວຢູ່ລຸ່ມບໍ ເຂົາດຳແລ້ວ ພໍດີຍັງເຂົາວ່າລ້ານໜຶ່ງ ແຕ່ວ່າບໍ່ຮູ້ວ່າຍັງຈັກອາ ຈັກອາບໍ່ຮູ້. ໂອ້ ເຮົາບໍ່ໄດ້ໄປເບິ່ງ ບໍ່ໄດ້ເຫັນ ແຕ່ວ່າເຂົາເມົາໝົດແລ້ວ 3 ລ້ານ. ໂດຍ. 3 ລ້ານ ໂອ້ ໝົດຫັ້ນ 3 ລ້ານນີ້ກໍພໍຈ້າງຢູ່ ຄັນດຳງາມເດ້ ຄັນດຳມື້ອື່ນສາມມື້ມາຍັງຄືເກົ່າ ບໍ່ຂຶ້ນເດ້ເນາະ ຄໍຫັກເອົາຕິເນາະ ບໍ່ໄດ້ເດ້ ຄໍຫັກຢູ່. ມີແຕ່ນັ້ນເດີ. ໂດຍ. ພໍ່ຊິໄປຫາທາງນ້ອງບົວວັນກ່ອນ ໃຫ້ເບົາມິກກັບສາວໜູນາຢູ່ຫັ້ນ ມີແຕ່ນັ້ນແຫຼະ ຄົບເບິດແລ້ວເດ້. ໂດຍ. ໄປ ໄປນັ່ງ ຂອບອົກຂອບໃຈ ຂອບພະຄຸນທາງພະອາຈານເພິ່ນນັ້ນແຫຼະ ມີແຕ່ພະອາຈານເພິ່ນເນາະ ຊົດຊ່ອຍຊື້ກະພຸຍ ເຮັດຈັ່ງໃດ ເພິ່ນບໍ່ມີກະພຸຍໃສ່. ໂດຍ. ບ່າວນົງກະບອກເພິ່ນ ເພິ່ນວ່າບໍ່ມີກະພຸຍ ເພາະກະພຸຍຕອນນັ້ນກະນ້ອງພິນເດ້. ໂດຍ. ນ້ອງພິນໃຊ້ ໂຕ່ງສະບາຍ ອາບນ້ຳຢູ່ຫັ້ນແດ່ ເພາະນ້ຳຝົນແດ່ພີ່ເນາະ ໂຕ່ງ ໂດຍ ໃຊ້ແຕ່ນ້ຳໂຕນີ້ບໍ່ທັນ. ໂດຍ ບໍ່ທັນ ເພາະບາງເທື່ອມັນກໍມາ ບາງເທື່ອກໍບໍ່ມາ. ອັນນີ້ກໍບໍ່ປົກກະຕິ ຄ້າງນ້ຳຝົນນຳແດ່ກໍດີຢູ່ ໃຊ້ນ້ຳຝົນນຳແດ່. ໂດຍ. ເຈົ້າມີສອງອັນກໍດີເດ້ ໂຕໜຶ່ງກໍໂຕ່ງນ້ຳຝົນໄວ້. ໂດຍ. ໄວ້ອາບ ພໍເຮັດຄືພວກອ້າຍເຮັດໃຫ້ນ້ອງສາລີເຫັນບໍ່? ເຈົ້າຊິບໍ່ໄດ້ເບິ່ງເນາະ ສາລີ. ບໍ່ໄດ້ເບິ່ງ. ເຂົ້າໄປເບິ່ງໂລດ ອາດຊິຕໍ່ທໍ່ແຕ່ເທິງພຸ້ນ ເຈົ້າບໍ່ ແລ້ວກໍລົງມາໃສ່ກະພຸຍ ເອົານ້ຳ ເກັບນ້ຳໂຕນັ້ນມາລົງໃສ່ກະພຸຍ. ຍາມຝົນນີ້ບໍ່ໄດ້ໂປ້ມນ້ຳ ນ້ອງສາລີ ເອົານ້ຳໂຕນັ້ນລົງ ອາບນ້ຳໂຕນັ້ນແຫຼະ ຢູ່ກະພຸຍເຕັມ ເອົາໄວ້ໃສ່ທໍ່ນີ້ ໃສ່ຫາງດິນລົງໄປ ຝົນຕົກສະບາຍສາລີ. ຍາມຝົນບໍ່ໄດ້ໂປ້ມນ້ຳ ຍາມແລ້ງຈະໄດ້ໂປ້ມ ເພາະເຈາະນ້ຳເດ້ ວ່ານ້ອງເຈາະນ້ຳໃຫ້ເພິ່ນ ຮຽບຮ້ອຍ ນ້ອງສາລີ. ເຈາະກະເທົ່າໃດ 13 ລ້ານພຸ້ນເດ້ ແຕ່ວ່າໃຊ້ໄປກະຫຼາຍຄອບຄົວບົກ ແຕ່ວ່າຄອບຄົວເຂົາບໍ່ບົກ ຍາດຕິພີ່ນ້ອງກໍມາຂໍນຳນະ ເຮົາກໍໃຫ້ອີກ ເພາະນ້ຳຢູ່ຫັ້ນເປັນນ້ຳຢູ່ບ້ານທົ່ງຫວາຍ ມັນຢູ່ໂນນ ບໍ່ຄືບ້ານເຈົ້າເດ້. ບ້ານເຈົ້ານີ້ຕະຫຼອດແລ້ງຕະຫຼອດຝົນ ໃຜຊິມາອາບກໍບໍ່ໝົດດອກ ໝົດມື້. ບໍ່ໝົດ. ເພາະມັນເປັນນ້ຳບໍ່ເດ້ພີ່ນ້ອງ. ແມ່ນ ເປັນນ້ຳ ຄັນເຈາະນີ້ກໍປະມານ 8-9 ລ້ານ ຫຼືວ່າ 10 ລ້ານນີ້ແຫຼະ ເຈາະກໍບໍ່ຫຼາຍປານໃດດອກ. ເອົ້າ ມີແຕ່ຝາກຂອບພະຄຸນເພິ່ນນີ້ແຫຼະ. ໂດຍ. ທີ່ເພິ່ນຊົດຊ່ອຍຊື້ໝົດແລ້ວ ຄົບແລ້ວ ຄົບທຸກສິ່ງທຸກຢ່າງເລີຍເດ້ບາດນີ້. ມີຫຍັງອີກຢາກໄດ້? ມີແຕ່ຫາຜົວບາດນີ້. ຢາກເຮັດຮ້ານກະຫາເງິນມາບາດນີ້ເດີ. ໂດຍ. ຫາເງິນແລ້ວກະເຮັດຮ້ານເຮັດໂຮງ ຂາຍເຄື່ອງ ມີແຕ່ນັ້ນແຫຼະອາຊີບແຖວນີ້ ຊິມີສັງ. ໄປ ຂອບຄຸນຂອບໃຈເພິ່ນ. ຂອບພະຄຸນເດີທາງພະອາຈານໄພທູນທີ່ຊ່ວຍເຫຼືອຫຼານມາຕະຫຼອດ. ຂໍໃຫ້ພະອາຈານຢູ່ດີມີແຮງ ຄວາມເຈັບຢ່າເສຍ ຄວາມໄຂ້ຢ່າສົ່ງ ມີປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ສາທຸ. ໂດຍ. ຂອບພະຄຸນເດີພະອາຈານໄພທູນທີ່ຊ່ວຍເຫຼືອນ້ອງມາຕະຫຼອດຮອດຊຸມື້ນີ້ ກໍຂໍຂອບຄຸນ ຂອບຄຸນ ຂອບອົກຂອບໃຈເດີ. ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ສາທຸ. ສາທຸ. ໂດຍ. ແລ້ວກໍພ້ອມທັງບ່າວອານົງທີ່ເປັນສະພານບຸນໃຫ້ນ້ອງມາຕະຫຼອດ ກໍຂໍໃຫ້ ໂດຍ ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ສາທຸເດີ. ສາທຸ. ໂດຍ. ເກືອບຊິບໍ່ປອດໄພແລ້ວ. ຈັກລູກປືນ ຈັກຂີ້ຫີນ ໝໍ້ແກງ ຍັງບໍ່ຮູ້. ເນາະ ກາງຄືນ. ໂດຍ. ເກືອບ ບ່າວນົງກໍໄດ້ ຖ້າເປັນລົດຈັກນີ້ ຂ້ອຍຢ້ານລົ້ມແຫຼະ. ແມ່ນເລີຍ ລົ້ມ. ດີແຕ່ວ່າລົດໃຫຍ່ເນາະ ແຕ່ຍັງໝໍ້ແກງຫັ້ນນະ ຈັກໃຜບໍ່ຮູ້ເນາະ. ອັນຕະລາຍຫຼາຍ. ບ່າວນົງກໍສ່ຽງແຫຼະໄປ. ໂດຍ. ເພາະເຂົາເບິ່ງເດ້ ໄປໃສມາໃສກໍເບິ່ງຕະຫຼອດ. ແມ່ນ. ເຮົາເປັນບຸກຄົນສາທາລະນະເດ້ ອັນຕະລາຍເນາະ. ແຕ່ກໍດ້ວຍບຸນເຮົານີ້ແຫຼະ ຊ່ວຍເຫຼືອຄົນ. ໂດຍ. ເພິ່ງບາລະມີ ເພິ່ນວ່າບຸນກຸສົນເຮົານີ້ແຫຼະ ເຮັດໃຫ້ຮອດມື້ຕາຍກໍຕາຍແລ້ວ ເຂົາວ່າ ແມ່ນບໍ່? ແມ່ນ. ຫຼີກລ່ຽງບໍ່ໄດ້ດອກ ຄວາມຕາຍ. ຫຼີກລ່ຽງບໍ່ໄດ້. ເພິ່ນ ມານ ເພິ່ນວ່າທຸກເວລາແຫຼະ ມານກໍຈັ່ງຊັ້ນແຫຼະເດີ. ໂດຍ ໂດຍ. ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ໂດຍ. ພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກັບກ່ອນ ບາດນີ້ກໍມີແຕ່ມາມອບໃຫ້ນ້ອງຈັນທະນາເພິ່ນເປັນກະພຸຍໄປເນາະ. ທາງພະອາຈານເພິ່ນຊື້ໃຫ້. ເອົາ ກະຂອບອົກຂອບໃຈເນາະ ຂອບພະຄຸນທາງພະອາຈານເດີ ທີ່ໃຫ້ທາງບ່າວນົງເປັນສະພານບຸນໃນຄັ້ງນີ້ເນາະ. ຂໍໃຫ້ພະອາຈານສຸຂະພາບຮ່າງກາຍແຂງແຮງ ຈະເລີນໃນສິນ ຈະເລີນໃນທຳ ໃຫ້ຮຸ່ງໃຫ້ເຮືອງ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີພະອາຈານເດີ. ໂດຍ ສາທຸ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວນົງກະຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ.